ມີເລື່ອງມາເຕືອນເນາະ ຄົນລາວຫຼາຍຄົນທີ່ມາເຮັດວຽກໃນໄທເນາະ ຜູ້ໃດທີ່ກັບບ້ານອີ່ຫຍັງທັງຫຼາຍເນາະ ເຮົາມາໃຊ້ບໍລິການໝໍຊິດ 2 ກໍສະຖານີທາງໝໍຊິດນັ້ນແຫຼະເນາະ. ມິດສາຊີບຫຼາຍທຸກຄົນ ປາດນີ້ ຜູ້ໝູ່ຜູ້ທີ່ນັ່ງຂ້າງໆນີ້ ລາວກໍໂດນມາກ່ອນເນາະ ຖືກມີດເຂົາຈີ່ເອົາເນາະ ແລ້ວກໍຕອນລົງລົດຫັ້ນແຫຼະ ອັນຕະລາຍຫຼາຍໆເນາະທຸກຄົນເນາະ. ຂ້ອຍກໍບໍ່ຮູ້ຄືກັນວ່າເຂົາປ່ອຍໃຫ້ມິດສາຊີບເຂົ້າມາໄດ້ຈັ່ງໃດ. ເຮົາໄປແບບໝໍຊິດທຸກອາທິດ ກໍເລີຍຮູ້ການເຄື່ອນໄຫວຫຍັງທັງຫຼາຍຂອງເຂົາເນາະ. ຂ້ອຍກໍພະຍາຍາມບອກເຕືອນຄົນລາວ ຫຼືວ່າລູກຄ້າທີ່ໄປຮັບ MOU ມາແຕ່ລະເທື່ອເນາະ ລະມັດລະວັງຕອນຊິກັບເນາະ. ຖ້າລົດທີ່ຖືກກົດໝາຍ ເຂົາຈະມາຈອດລຽນຄິວກັນຢູ່ແບບນີ້ເນາະ ນີ້ຈອດລຽນຄິວກັນເຕັມ. ແຕ່ວ່າຖ້າລົດທີ່ຜິດກົດໝາຍ ມັນຈະຢູ່ທາງນອກຂອງໝໍຊິດເນາະທຸກຄົນ. ເຂົາຈະອ່ອຍໃຫ້ເຮົາໄປຂຶ້ນລົດທາງນອກ ຕອນລົມກັນເປັນອີກລາຄາໜຶ່ງ ເມື່ອເຮົາໄປຂຶ້ນລົດແລ້ວມັນເປັນອີກລາຄາໜຶ່ງ. ໂອ້ໂຫ ອັນຕະລາຍເຖິງຂັ້ນຊີວິດເລີຍເນາະ. ເພາະສະນັ້ນ ເຂົາຈະຫຼອກເອົາແຕ່ຄົນທີ່ມາແຕ່ແຖວນອກໆເນາະ ພາຍກະເປົາແບບບໍ່ຮູ້ຈັກອີ່ຫຍັງເຂົ້າມາໃນຕົວເມືອງ ເຂົ້າມາໃນກຸງເທບເນາະ ເຂົາກໍອາດຈະຫຼອກງ່າຍ ເຂົາອັນຕະລາຍເນາະ. ລະມັດລະວັງ ຝາກກົດໄລກົດແຊເນາະ ເພື່ອສົ່ງຄລິບນີ້ໄປໃຫ້ຄົນທີ່ເຂົາຍັງບໍ່ທັນໄດ້ຮູ້ເດີ.